ເບິ່ງ ຢ້ານບໍ່ມີລົງ ຮາໂຫຼ ຮາໂຫຼ ປະກາດຫານັກຮຽນນັກສຶກສາ ໄດ້ ເວລາລົດເນາະ ເອົາໄປສະແດງຕົວນຳເພິ່ນລົດເນາະ. ເອົາ ເຮົາເລືອດອອກ ເຮົາກໍຈະເຮັດ ໃຫ້ມາບໍລິຈາກເລືອດ ເພື່ອສັງຄົມເນາະ ເຮັດໃຫ້ທຸກຄົນ ເລາະເບິ່ງຢ້ຽມຊົມກິດຈະກຳຕ່າງໆ ກໍຢ່າລືມມາແວະບູດສູນເລືອດເຮົາເນາະ. ສູນເລືອດເຮົາມື້ນີ້ພວກເຮົາກໍມີຂອງແຈກຂອງແຖມເຊັ່ນດຽວກັນເນາະ. ນອກຈາກຈະເລາະເບິ່ງອັນນີ້ແລ້ວ ມື້ນີ້ສູນເລືອດເຮົາແຈກບຸນກຸສົນເດ້ເນາະ. ຫຼາຍຄົນກໍຍິ້ມເມື່ອທ່ານໝໍວ່າແຈກ ມີຂອງແຈກຍິ້ມມາເນາະ. ກໍມີຂອງລາງວັນຫຼາຍ ບໍລິຈາກເລືອດເພື່ອໄດ້ຂອງທີ່ລະລຶກ ໄດ້ເສື້ອຍືດໄປພ້ອມ ທີ່ສຳຄັນຫຼັກໆ ໄດ້ບຸນກຸສົນນຳອີກເນາະ. ເຮົາຢ່າລືມປະກອບສ່ວນ ຢ່າລືມມາແວະເບິ່ງແວະຊົມທາງບູດສູນເລືອດຂອງພວກເຮົາເນາະ. ກະທ່ານໝໍເຊີນວ່າກິດຈະກຳນີ້ເປັນກິດຈະກຳໜຶ່ງທີ່ພວກເຮົາຈັດຂຶ້ນທຸກໆປີຢູ່ແລ້ວເນາະ ປີໜຶ່ງສອງຄັ້ງ ທີ່ທາງສູນເລືອດແຫ່ງຊາດພວກເຮົາໄດ້ມາຮອດມາເຖິງທາງວິທະຍາໄລຄູບ້ານເກີນຂອງພວກເຮົານີ້ເນາະ. ຈຸດປະສົງຫຼັກກໍແມ່ນຂໍແຜ່ຮັບບໍລິຈາກເລືອດຈາກບັນດາຄູອາຈານຕະຫຼອດຮອດນັກສຶກສາ ນະ ທີ່ວິທະຍາໄລຄູແຫ່ງນີ້. ເຊິ່ງຕົວຢ່າງໃນປີ 2014 ເນາະ ທີ່ຜ່ານມານີ້ ທາງພາກສ່ວນຂອງພວກເຮົາຖືວ່າເປັນພາກສ່ວນແບບຢ່າງເລື່ອງການບໍລິຈາກເລືອດໃນທົ່ວແຖວແຂວງວຽງຈັນເນາະ. ຖ້າວ່າເປັນອັນດັບທີສອງຂອງແຂວງວຽງຈັນ ພວກເຮົາຮອງຈາກໂຮງຮຽນເຕັກນິກແຂວງວຽງຈັນເນາະ. ປີກາຍນີ້ເຕັກນິກແຂວງວຽງຈັນໄດ້ 243 ເນາະ ວິທະຍາໄລຄູບ້ານເກີນພວກເຮົາໄດ້ 120 ກວ່າຄົນເນາະ. ນັ້ນສະແດງໃຫ້ເຫັນວ່ານ້ຳໃຈເສຍສະຫຼະຂອງນັກສຶກສາ ຫຼືວ່າຄູອາຈານ ນະ ທີ່ສະຖາບັນການສຶກສາແຫ່ງນີ້ ຖືວ່ານັ້ນມີສູງເນາະ. ດັ່ງນັ້ນມື້ນີ້ທ່ານໝໍເຊື່ອໄດ້ວ່າຈະມີຫຼາຍຄົນປະກອບສ່ວນບໍລິຈາກເລືອດເຊັ່ນດຽວກັນ. ດັ່ງນັ້ນກໍຂໍເຊີນຊວນເນາະ ເຖິງບັນດານັກສຶກສາທີ່ເຂົ້າມາຮ່ວມກິດຈະກຳໃນມື້ນີ້ ທ່ານໃດມີຈິດໃຈສັດທາ 12 ບວກ 4 ມີຫຍັງມາສະແດງແດ່ ຫຼາຍອັນຫຼາຍຢ່າງ ຕາມເບິ່ງ ເບິ່ງກ່ອນ ປະຖົມອະນຸບານ ວ່າປະຖົມອະນຸບານ ໄປແລ້ວ ແລ້ວກໍການຕັດສິນໃຈຂອງເຮົາໃນສິ່ງທີ່ສຳຄັນທີ່ສຸດເນາະ ທ່ານໝໍພວກເຮົາໄດ້ຮູ້ດີທີ່ສຸດວ່າເລືອດເປັນສິ່ງທີ່ສຳຄັນເນາະ ເປັນສິ່ງທີ່ ໄດ້ຫຍັງເນາະ ມານັ່ງພັກຜ່ອນຕົງນີ້ ທ່ານໃດພັກຜ່ອນແລ້ວ ຢາກປະກອບສ່ວນບໍລິຈາກເລືອດ ລອງເບິ່ງເນາະ ເຂົ້າມາເອົາແບບຟອມນຳທີມງານຂອງພວກເຮົາໄດ້ເນາະ. ສຳລັບແບບຟອມທ່ານໝໍພວກເຮົາກໍກຽມມາໃຫ້ຢູ່ ເອົາແບບຟອມໄປອ່ານເບິ່ງ ອັນນີ້ ທ່ານໝໍກໍຂໍເຊີນຊວນຄູອາຈານ ທ່ານໃດທີ່ ເນາະ ມື້ນີ້ສາຍອະນຸບານປະຖົມເຮົາມາສະແດງຜົນງານການຮຽນການສອນເນາະ ກໍມີຫຼາຍຢ່າງເນາະ ຄືວ່ານັ້ນກໍມີຫຸ່ນຕຸກກະຕາທີ່ເຮົາຈະມາຜະລິດເປັນສື່ການສອນໃນໂຮງຮຽນອະນຸບານນ້ອຍເນາະ. ເຮົາອາດຈະນຳໃຊ້ໄປໃນການເລົ່າເລື່ອງ ຫຼືວ່າສອນກ່ຽວກັບການຄະນິດສາດ ຄືວ່າເຮົາຈະເອົາໂຕຕຸກກະຕາມາລຽງ ແລະ ໃຫ້ເດັກນັບເປັນຕົວເລກກໍໄດ້ເນາະ ຫຼືວ່າຈະເອົາຕົວລະຄອນນັ້ນເປັນຕົວລະຄອນບົດບາດສົມມຸດໃນການເລົ່າເລື່ອງໃນລະຄອນສັ້ນກໍໄດ້ຄືກັນ. ຕໍ່ມາຈະມີເປັນອຸປະກອນເຄື່ອງດົນຕີເນາະ ທີ່ເຮົາຜະລິດຂຶ້ນມາ ນັກຮຽນເຮົາຜະລິດຂຶ້ນມາເອງ ຈະມີທັງເຄນ ທັງກອງ ຫຼືວ່າໝາກກະແຊະກໍມີເນາະ ຫຼືວ່າຈານທີ່ເຮົາຜະລິດມາເພື່ອເຮັດເປັນໝາກກະແຊະກໍໄດ້ຄືກັນ. ຕໍ່ມານີ້ກໍເປັນແບບຮູບຜະລິດ ຫຼືວ່າຕຸກກະຕາທີ່ເຮົາຜະລິດມາຈາກສິ່ງເສດເຫຼືອເນາະ ຄືກະດາດ ມັນຈະມີຮູບຫຼາຍໆສັດ ເອົາອອກກອງເນາະ ມີກະເປົາດ້ວຍເນາະ ມີຫຼາຍໆຢ່າງ ມີທັງລົດ ມີທັງຫຍັງເນາະ. ມາຮອດນີ້ກໍມີຮອດບັກບານທີ່ເຮົາຜະລິດ ມາຮອດນີ້ກໍແມ່ນສື່ການສອນທີ່ເຮົາຜະລິດຈາກເຈ້ຍ ຫຼືວ່າເປັນການພັບເນາະຕ່າງໆ. ມາຮອດນີ້ຈະແມ່ນເປັນຮູບພາບ ຫຼືວ່າຕ່າງໆ ຈົນຮອດພາບນັ້ນຈະມີຫຼາຍໆຢ່າງເນາະ. ຖ້າຜູ້ໃດສົນໃຈກໍມາແວະມາຊົມໄດ້ເນາະ. ນີ້ເປັນສາຍອະນຸບານປະຖົມເຮົາ. ແມ່ບ້ານຂຽວລະໄປຈັບ ນີ້ລະຕະຫຼາດ ມັນຍັງ ມາໃຫ້ຫຼາຍ ແລ້ວຕົວນີ້ແມ່ນການເຕີບໂຕຂອງເດັກໃນທ້ອງ. ຕົວນີ້ຈະເປັນໄລຍະ 1 ເດືອນ ໄລຍະ 2 ເດືອນ 3 4 5 6 ຕົວນີ້ຈະແມ່ນ 7 8 ບໍ່ແມ່ນລູກແຝດເດີ 9 ມັນຈະມີການຈະເລີນເຕີບໂຕ ແບບຈັ່ງຊີ້ເນາະ ເດືອນໜຶ່ງມັນຈະຍັງເປັນກ້ອນເລືອດຢູ່ ແລະ ເດືອນທີສອງມັນຈະມີຂາ ມີນັ້ນອອກມາເນາະ ແລະ ເດືອນທີສາມ ມາ 5 ເດືອນທີສີ່ ເຮົາຈະເຫັນເຕັມທີ່ເລີຍວ່າ ຂາຢູ່ຈັ່ງໃດ ຈັ່ງໃດເນາະ ແລ້ວເດືອນທີຫ້າມັນຈະມີການປິ່ນ ປິ່ນຂຶ້ນເຕີບ ໂຕເນາະ ເດືອນທີຫົກນີ້ມັນຈະມີການໄອ ປິ່ນຫົວ ແລະ ເດືອນເຈັດນີ້ກະມູກ ແປດກະຫົວນີ້ກະປິ່ນລົງຊ່ອງຄອດ ເກົ້າກະອອກເນາະ. ໃນຕອນມັນອອກມີບໍ່ ແບບວ່າຂາມັນຂຶ້ນມາ ມີກະສ່ຽງຕໍ່ການເສຍຊີວິດ ຫຼືວ່າຖ້າເດັກລອດແມ່ກະອາດຈະສ່ຽງ. ຖືກບໍ່ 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 ຜິດເນາະ ເອົາຂະໜົມ. ອົດໃຈລໍ ອົດໃຈລໍ ຮອບທີສອງ ມາໂຊກເນາະ. ເອົາຂະໜົມ. ພະທາດຫຼວງວຽງຈັນ. ບໍ່ຍອມຕອບອີກ ຂະໜົມລະວ່າກິນໄດ້. ຄັນນັກຕອບ ຕອບໄດ້. ຫຼາຍຕຳລາເດ້ ມີເອກະສານຕ່າງໆ ກໍຄືເອກະສານເປັນເຄື່ອງຄິດລາຍວິທະຍາສາດທີ່ສາມາດແຕ້ມສິ່ງສະແດງ ແລະ ການກົດຄຳຕອບໄດ້. ແລ້ວກໍເອກະສານຕໍ່ໄປນີ້ຄືເອກະສານປະກອບການຮຽນວິຊາຄະນິດສາດຊັ້ນປະຖົມຫຼັກສູດໃໝ່ ແລ້ວກໍເອກະສານປະກອບການຮຽນຄະນິດສາດ. ຈຳລອງກ່ຽວກັບການໄລ່ລຽງທີ່ຕໍ່ໄປນຳສາມເຈວນີ້ໄລ່ເຈວ ໂອ້ຍ ໄດ້ສອນທຸກຕົວ ໂອ້ຍອມ. ຄືປະເທດໃດແດ່? ອາຊີຕາເວັນອອກ ມີປະເທດໃດແດ່? ອັນນີ້ນີ້ກ່ຽວກັບການໄລ່ບໍລິມາດເນາະ ຕົວຢ່າງວ່າ ຖ້າເຮົາຈະໄລ່ບໍລິມາດ ໄປພ້ອມແລ້ວເດີ. ໃຫ້ຄວາມມືນຳສຸພາບສະຕີ ສຸພາບບຸລຸດທັງຫຼາຍ ຢ່າຟ້າວຕອບຊ່ອຍໝູ່ເນາະ. ອ້າວ ຟັງຄຳຖາມເດີ ປະເທດໃດເປັນປະເທດທີ່ນ້ອຍທີ່ສຸດໃນໂລກ? ຄຳຕອບຄືປະເທດຕີມໍ ຕີມໍເລສເຕ ເປັນຄຳຕອບທີ່ຖືກ. ເຈົ້າຂະໜົມບໍ່ ເຈົ້າລາງວັນ ເປັນຄຳຕອບທີ່ຜິດເນາະ ເອົາຂະໜົມເດີ. ເອົາຜູ້ໃດ ເອົາຜູ້ໃດຊິມາຕອບ? ຕອບບໍ່ໄດ້ ເອົາປືນເລີ່ມຕົ້ນໃໝ່. ຜູ້ໃດໄດ້ຄຳຕອບ ວິກກ່ອນເດີ. ສະບາຍດີ, ຂ້າພະເຈົ້າຊື່ອະນຸສອນ ແສງດາວົງ ເປັນຕົວແທນຂອງສາຍວິທະຍາສາດສັງຄົມ. ນີ້ຄືຜົນງານການທົດລອງຂອງສາຍວິທະຍາສາດສັງຄົມທີ່ໄດ້ມາຮ່ວມໃນງານມາສະແດງສິນຄ້າໃນຄັ້ງນີ້ນະ ຊຶ່ງປະກອບມີສື່ການສອນ ແລະ ສິ່ງຕ່າງໆທີ່ເຂົ້າຮ່ວມໃນໂມງສອນໃນການສິດສອນຂອງອາຈານເນາະ ທີ່ໄດ້ທຳການສິດສອນນັກຮຽນມັດທະຍົມ. ຄືນີ້ຄືເປັນແນວຄິດ ຫຼືວ່າຮູບການປະດິດເອງຂອງນັກສຶກສາ ແລະ ຂອງອາຈານທີ່ມີແນວຄິດຮ່ວມກັນເນາະ ທີ່ປະດິດສື່ການສອນຕ່າງໆອອກມາໃຫ້ຮັບໃຊ້. ອັນນີ້ຄືປະເພດຫີນຕ່າງໆເນາະ ທີ່ຢູ່ໃນໜ້າໂລກຂອງເຮົາ. ຫີນແຕ່ລະຊະນິດມີລັກສະນະແຕກຕ່າງ, ມີຮູບຮ່າງລັກສະນະຕ່າງກັນ, ຊຶ່ງສັງເກດໄດ້ຕາມນີ້. ອັນນີ້ລະແມ່ນເຄື່ອງວາງສະແດງຂອງສາຍພາສາລາວ. ແລ້ວຢູ່ນີ້ເຮົາຈະມີປຶ້ມຫຼາຍຊະນິດເນາະ ເພື່ອໃຫ້ນັກສຶກສາໄດ້ອ່ານ ເພື່ອປະກອບເຂົ້າຢູ່ໃນການຮຽນການສອນຂອງນັກສຶກສາເຮົາ. ແລ້ວຢູ່ໃນນີ້ມັນຈະມີປຶ້ມວັດຈະນານຸກົມເນາະ ລາວແປລາວ, ແລ້ວກໍມີປຶ້ມວັນນະຄະດີ, ແລ້ວມີປຶ້ມຄວາມຮູ້ຮອບຕົວ, ແລ້ວມີປຶ້ມສາວລາວພ້ອມໃນນີ້ນະ. ນອກຈາກນັ້ນພວກເຮົາກໍຍັງມີປຶ້ມວັນນະຄະດີຕ່າງປະເທດ ປຶ້ມສາມກົກ ເພື່ອໃຫ້ນັກສຶກສາພວກເຮົາໄດ້ອ່ານ ແລ້ວກໍສົມທຽບລະຫວ່າງວັນນະຄະດີຕ່າງປະເທດກັບວັນນະຄະດີລາວຂອງພວກເຮົາ. ວັນນະຄະດີລາວຂອງພວກເຮົາມີກອງພັນທີສອງ, ປຶ້ມກອງພັນທີສອງນີ້ມັນຈະມີຢູ່ສີ່ເຫຼັ້ມດ້ວຍກັນເນາະ, ມັນຈະມາຮວມເຂົ້າເປັນເຫຼັ້ມດຽວກັນ ເພື່ອໃຫ້ນັກສຶກສາພວກເຮົາໄດ້ອ່ານ. ນອກຈາກນັ້ນພວກເຮົາກໍຍັງມີປຶ້ມສາລິກະສູດ. ສາລິກະສູດນີ້ແມ່ນມັນຈະ ເອີ້ນວ່າມັນຢູ່ໃນວັນນະຄະດີສະໄໝອານາຈັກລາວລ້ານຊ້າງ ສາລິກະສູດ. ແລ້ວມັນກໍຈະມີປຶ້ມພື້ນວຽງຂອງລາວໃນເມື່ອກ່ອນ, ເຂົາເອີ້ນວ່າເມືອງວຽງຈັນຂອງພວກເຮົາຖືກພວກສັນນິນາສະຫຍາມເຂົ້າມາຮຸກຮານທຳລາຍ ແລ້ວກໍມັນຈະມີປະຫວັດຂອງເມືອງວຽງຈັນຢູ່ໃນນີ້ເນາະ ລາຍລະອຽດ. ສັກສິດໄຊນີ້ມັນກໍຈະກຳເນີດເກີດຂຶ້ນຢູ່ກັບສາລິກະສູດ ຫຼືວ່າສະໄໝພື້ນວຽງຄືກັນ. ມັນຈະເອີ້ນວ່າຄອບຄົວສັບຂອງລາວເນາະ ທີ່ວ່າແປ. ຫຼັງຈາກນັ້ນພວກເຮົາກໍຈະມີປຶ້ມ ເອີ້ນວ່າຫຼັກການແຕ່ງກຳກອນ ເພື່ອໃຫ້ນັກຮຽນເຮົາໄດ້ອ່ານ ແລ້ວພວກເຮົາຈະເຫັນຫຼັກການແຕ່ງກຳກອນຢູ່ໃນນີ້ເນາະ ວ່າຈະແຕ່ງແນວໃດ. ທີ່ແທ້ເຈົ້າຕ້ອງການຕ່ອຍຕີ. ຈະເປັນ ເອີ້ນວ່າເປັນໜັງສືຄູ່ຂອງພະເວດສັນດອນ, ພະເວດສັນດອນຈະຂຽນເປັນຕົວອັກສອນ. ອັກສອນທຳເນາະ, ອັກສອນທຳ ນັກສຶກສາເຮົາຮຽນທິດສະດີແລ້ວກະມາອ່ານປຶ້ມນີ້ ແລ້ວກໍໄປຂຽນ ໄປຝຶກຂຽນຕົວນີ້ ອ່ານ ເພື່ອໃຫ້ນັກສຶກສາພວກເຮົາໄດ້ຂຽນຢູ່. ເຮົາເປັນຍອດຝີມືຄົນ. ພວກເຮົາທຸກຄົນເນາະ ຢູ່ໃນສັງຄົມນີ້ ໂດຍສະເພາະແມ່ນນັກຮຽນນັກສຶກສາທີ່ໄດ້ມາແລ້ວເນາະ ແລະ ມື້ນີ້ກໍຕ້ອງຊົມເຊີຍທ່ານ ຖາມຕອບຄຳຖາມ ນັກສຶກສາເຮົາຜູ້ທີ່ມີສຸຂະພາບແຂງແຮງ ຜູ້ທີ່ມີຮ່າງກາຍຄົບຖ້ວນເນາະ ມື້ນີ້ນັ້ນການສູ້ຊົນຕົວນີ້ ສູ້ຊົນຂອງທາງຄອບຄົວນັກສຶກສາເຮົາເນາະ ປີກາຍນີ້ 136 ປີນີ້ຍັງກິລາກາສອງ ເປັນຜູ້ທີ່ກຳລັງຈະໄດ້ ເຮົາໃຫ້ໄດ້ຊົມກັນໃນວັນນີ້ ທາງໄປເກັບກ່ຽວກັບກິດຈະກຳ ຖ້າເປັນໄວປຶບແລ້ວ 2 ເດືອນພັກ ເປັນເດືອນພັກປຶບແລ້ວ 2 ອາທິດ ບໍ່ໄດ້ເປັນໄວ ເຮົາບໍລິຈາກເລືອດ ຖ້າເລືອດໄດ້ໄວອາດໃສເນາະ ແຕ່ວ່າບໍ່ໄດ້ເປັນໄວນີ້ ເຮົາບໍ່ຕື່ນໄປໃສເນາະ ທ່ານໝໍ ແຕ່ວ່າມື້ມາວິດແຮງຢູ່ບ້ານເກີດ ຈະໄດ້ເລືອດບໍ່ ເຂົາຈະຖາມທ່ານໝໍວ່າຮັບປະກັນໄດ້ເລືອດມາແຕ່ລະເທື່ອບໍ່ຫຼຸດ 50 60 ຖົງ ຍັງເຂົາເຈົ້າລໍຖ້າການຊ່ວຍເຫຼືອຢູ່ເນາະ ແລ້ວຜູ້ໃດພໍມີເງື່ອນໄຂ ກຳລັງຕັດສິນໃຈຢູ່ ກໍເຊີນໄດ້ ມາສຳຜັດເບິ່ງການບໍລິຈາກເລືອດເປັນຈັ່ງໃດ. ບາງເທື່ອເຮົາໄດ້ຍິນແຕ່ເພິ່ນເວົ້າ ເພິ່ນວ່າ ທ່ານໝໍວ່າລອງເບິ່ງ ການບໍລິຈາກເລືອດຮັບປະກັນໄດ້ເລີຍ ບໍ່ເປັນອັນຕະລາຍຕໍ່ສຸຂະພາບ. ວ່າສິ່ງທີ່ຢັ້ງຢືນໜຶ່ງ ແມ່ນທ່ານດຽວລົງບົດສູດເລືອດກໍໄດ້ເນາະ ທ່ານໝໍໃສ່ມາເວົ້າງ່າຍໆ ບົດສູດເລືອດ ນັກສຶກສານັ່ງຢູ່ນີ້ ຮູ້ບໍ່ຈັກຄັ້ງ? ຢູ່ປະເທດລາວ ບໍ່ໄດ້ເລືອດຫຼາຍ ຮູ້ຈັກຄັ້ງ? ຜູ້ໃດຕອບຖືກມີຂອງຂວັນໃຫ້. ຜູ້ໃດຕອບຖືກມີລົດຕູ້ມາສອງຄັນ ໃຫ້ຄັນໜຶ່ງເລີຍ.